ຕ້ອງໜີໄປນອກເມືອງ ເພາະຢ້ານສົງຄາມເກີດຂຶ້ນໃນກາງເມືອງໃຫຍ່. ນີ້ ສຳລັບອີຣານກໍເປັນແບບນັ້ນ. ຄົນອີຣານຫຼັ່ງໄຫຼໜີຈາກເມືອງຫຼວງ, ຈາກກຸງເຕຫະຣານ. ດັ່ງນັ້ນພີ່ນ້ອງ, ມັນຄ້າຍດຽວກັນນັ້ນແຫຼະ, ໂໝດດຽວກັນ, ແຕ່ວ່າຝ່າຍຕາເວັນຕົກນີ້ມັນກໍເປັນຕາເຫຼືອໃຈບາງຄັ້ງ, ມັນບໍ່ເດັດຂາດເນາະ, ມັນບໍ່ເດັດຂາດ. ດັ່ງນັ້ນໃນປັດຈຸບັນນີ້ ຂ້າພະເຈົ້າເຊື່ອວ່າ ໂດນັລ ທຣຳ ກຳລັງຕັດສິນໃຈຢູ່ ຈະຄວບຄຸມແນວໃດ. ຂ້າພະເຈົ້າວ່າມາທາງນາຕານຍາຮູ, ໂດນັລ ທຣຳ ມາທາງນາຕານຍາຮູ, ເພາະວ່າຄວາມກົດດັນຂອງຢິວໃນອາເມລິກາ, ນັກການທຶນ, ນັກລົງທຶນ, ນັກຫຍັງກໍຕາມໃນອາເມລິກາ ທີ່ທຳຄ້າຂາຍກັນນັ້ນ ເປັນຢິວທັງນັ້ນ, ເປັນຢິວທັງນັ້ນ. ດັ່ງນັ້ນ ອາເມລິກາຊັບພອດຢິວແນ່ນອນ, ອັນນີ້ບໍ່ຕ້ອງຫ່ວງ, ບໍ່ມີທາງເລືອກ. ແຕ່ວ່າຊິລົງມືຕອນໃດ? ຂ້າພະເຈົ້າວ່າລົງມື. ດີບໍ່ດີ ປ່ຽນແປງລະບອບການປົກຄອງໄປພ້ອມ, ເພາະວ່າເຂົາຕຽມການໄວ້ແລ້ວ. ຫຼານຊາຍຂອງຄາມານີນີ້ນະ ເປັນຝ່າຍຄ້ານ, ຕຽມພ້ອມຈະເຂົ້າມາປົກຄອງ, ເປັນຫຼານຂອງຄາມານີ ໄປຢູ່ໃນຕ່າງປະເທດ, ໄປຢູ່ຝຣັ່ງເສດ. ດຽວນີ້ມືດແລ້ວ, ອີຣານນີ້ ນັກລົງທຶນນັກຫຍັງກໍແຕກໜີອຶກກະທຶກໜຶກໜອງແລ້ວ. ຄິດວ່າເຂົາຄົງຈະຈັດການບັກໜວດຍາວນັ້ນແຫຼະ. ເຂົາຄືຈະມ້ຽນແຫຼະ. ເຂົາຈັດການຫົວໜ້າກອງທັບບໍ່ມີເງິນເດືອນ, ບໍ່ມີເງິນເດືອນ, ບໍ່ມີຜູ້ບັນຊາການ, ແລ້ວກໍແຕກກັນແຫຼະ, ກອງທັບກໍແຕກແລ້ວບາດນີ້, ແຕກເປັນສ່ຽງ, ຄ້າຍໆກັບລີເບຍນັ້ນແຫຼະ. ມັນຊິຄ້າຍໆກັບລີເບຍ. ພວກທີ່ໂປຣອອກຊິເດນຕານ ເຂົາກໍຊິເປີດມາ, ພວກທີ່ພ້ອມປະຊາທິປະໄຕນີ້ນະ. ຄົງຈະເປັນໄປໄດ້ຍາກໃຫ້ປູຕິນມາໄກ່ເກ່ຍ. ອິດສະຣາແອນເຂົາບໍ່ເຊື່ອດອກ. ອິດສະຣາແອນບໍ່ເຊື່ອປູຕິນເດີ. ອິດສະຣາແອນບໍ່ໄວ້ໃຈໃຜ. ອິດສະຣາແອນບໍ່ຍອມດອກ. ແຕ່ວ່າຖ້າວ່າອີຣານມີນິວເຄລຍ, ປາກິສຖານໃຫ້ນິວເຄລຍອີຣານ, ຫາກຍິງນິວເຄລຍມາໃສ່, ໝາຍຄວາມວ່າເກີດເປັນສົງຄາມນິວເຄລຍເລີຍພີ່ນ້ອງ. ອິດສະຣາແອນກໍຖະຫຼົ່ມນິວເຄລຍໃສ່ອີຣານ, ກວາດເມືອງເລີຍພີ່ນ້ອງ. ອິດສະຣາແອນມີປະມານ 100 ກວ່າລູກ, ເປັນທາງການ 90 ລູກ, ແຕ່ຕຽມພ້ອມເຮັດຕໍ່ໄປນັ້ນເປັນ 100 ກວ່າລູກ. ນັ້ນແຫຼະ ແນ່ນອນພີ່ນ້ອງ, ຂ້າພະເຈົ້າວ່າປ່ຽນລະບອບ ໃນອີຣານຄົງຈະປ່ຽນລະບອບ. ສຳລັບນີ້ເນາະ ຂ້າພະເຈົ້າເດົາເອົາຂະໜາດນີ້, ສັງເກດການ ແລະ ຕີລາຄາໄດ້ຂະໜາດນີ້ ໃນເວລານີ້. ດັ່ງນັ້ນ ສິ່ງສຳຄັນທີ່ສຸດ, ຖ້າອາເມລິກາອຽງທາງໃດ, ທາງນັ້ນໄດ້ປຽບ. ແຕ່ວ່າເປີເຊັນທີ່ອຽງໄປທາງນາຕານຍາຮູນີ້ມີ 80 ເປີເຊັນ ພີ່ນ້ອງ. ສ່ວນສົງຄາມໃນຢູເຄຣນ, ປູຕິນໄປບໍ່ລອດແລ້ວ. ຢູເຄຣນປົດປ່ອຍໄປເມືອງຊູມີ, ເມືອງອີ່ຫຍັງຕໍ່ໆໄປຫັ້ນນະ, ອາດິບກາກໍປົດປ່ອຍໄປແລ້ວ, ໂປຣກອບກໍປົກປ້ອງໄດ້ແລ້ວ. ທະຫານຣັດເຊຍຕາຍຫຼາຍໃນເຂດນັ້ນ. ດັ່ງນັ້ນ ຣັດເຊຍເຂົ້າມາເທົ່າໃດຕາຍ, ຢູ່ບໍ່ໄດ້, ເຂົ້າມາກໍຢູ່ບໍ່ໄດ້, ອາຫານການກິນສົ່ງມາບໍ່ເຖິງ, ອາວຸດຍຸດທະພັນສົ່ງມາບໍ່ເຖິງ, ສົ່ງຄົນເຂົ້າມາເໝືອນດັ່ງສົ່ງເຂົ້າມາສັງຫານ. ທາງການປະມານ 50 ຫາ 90 ລູກ, ແຕ່ວ່າຕິດເຕີມເພີ່ມເຕີມໄດ້ເນາະ. ທ່ານເຄຊີ ສະບາຍດີເກີມ. ນີ້ຄືມັນກຳລັງຮ້ອນດຽວນີ້ໂລກນະ. ດັ່ງນັ້ນ ສົງຄາມໃນຢູເຄຣນ ຣັດເຊຍກໍໄປບໍ່ລອດແລ້ວ, ຊະນະບໍ່ໄດ້ແລ້ວ, ເພາະວ່າອັງກິດ, ເຢຍລະມັນ, ຝຣັ່ງເສດໜູນເຕັມທີ່ ແລະ ພວກຝ່າຍຢູໂຣບນີ້ໜູນເຕັມທີ່. ດັ່ງນັ້ນ ຣັດເຊຍໄປບໍ່ລອດ. ແຕ່ວ່າຊິເຈລະຈາຍາມໃດ ຊິລົງຍາມໃດ ຊິຍຸຕິຍາມໃດ ອັນນັ້ນເປັນເລື່ອງຂອງປູຕິນ. ໃນຕອນນີ້ແປວ່າປູຕິນເສຍຫາຍໜັກ. ແລ້ວຢູເຄຣນນີ້ ຖ້າຫາກວ່າ ກະວ່າຊິເອົາແຮງໆແຫຼະ ລູກຂີປະນາວຸດທີ່ຢູເຄຣນຜະລິດນີ້ນະ ເດືອນລະ 10 ລູກ 20 ລູກນີ້ນະ ໂຮມໄວ້ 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 ເວລານັ້ນເຂົາຈະຍິງພ້ອມກັນໂລດ ເຂົາຈະຍິງພ້ອມກັນໂລດ ເຮັດໃຫ້ປະເທດຣັດເຊຍນີ້ກາຍເປັນທະເລເພີງໄປເລີຍ. ເຫັນບໍ່? ສ່ວນຣັດເຊຍນະຍິງມາຈົນເກືອບໝົດແລ້ວ ຊິຍິງຫຍັງອີກ? ຊິຍິງນິວເຄລຍ? ຊິເຮັດສົງຄາມນິວເຄລຍບໍ? ເຮັດສົງຄາມນິວເຄລຍ ຝຣັ່ງເສດກໍມີນິວເຄລຍ ອັງກິດກໍມີນິວເຄລຍ. ດັ່ງນັ້ນຖາມວ່າ ປະເທດຣັດເຊຍພ້ອມຊິຕາຍບໍ? ພ້ອມທີ່ຈະຫາຍະນະບໍ? ຂ້າພະເຈົ້າວ່າບໍ່. ຖ້າເຮັດສົງຄາມນິວເຄລຍນີ້ ຄົນຣັດເຊຍກໍຕ້ອງຕາຍ. ນີ້ ພ້ອມຊິຫາຍະນະບໍ? ບໍ່ເດ້. ອັນນີ້ ໃນເລື່ອງນີ້ນັ້ນ ພີ່ນ້ອງ ກໍຍັງບອກແລ້ວເດ້ ID Gmail ດັ່ງນັ້ນ ຈີນຊິໄປເອົາໄຕ້ຫວັນນັ້ນ ກໍໃຫ້ເອົາໂລດຕິ ມັນຈັ່ງຊິໄດ້ມ່ວນ. ລຸງຢາກມ່ວນເດ້ ຢາກເຫັນກ່ອນເດ້ ຢາກໃຫ້ຈີນເອົາໄຕ້ຫວັນນີ້ນະ ເອົາໄດ້ຈິງບໍ່? ຊິຍອມເສຍຫາຍຫຼາຍປານໃດ? ອັນຣັດເຊຍໄປສ້າງຄ້າຍທະຫານໃກ້ຊາຍແດນຟິນແລນຫັ້ນນະ ອັນນັ້ນບໍ່ໄດ້ເປັນເລື່ອງດອກ ບໍ່ໄດ້ເປັນເລື່ອງຢ້ານດອກພີ່ນ້ອງ ເພາະວ່າຟິນແລນເຂົາພ້ອມລົບຢູ່ແລ້ວ. ຖ້າລົບກັບຢູເຄຣນຍັງບໍ່ຊະນະນະ. ຖ້າເຄື່ອນທັບເຂົ້າໄປ ສຽງປືນແຕກ ຟິນແລນນີ້ເຂົາຕຽມພ້ອມ ອາວຸດເຂົາທັນສະໄໝກວ່າຢູເຄຣນຫຼາຍເທົ່າເນາະ ຍົນຍານພາຫະນະເຂົາກໍຫຼາຍເທົ່າ ແລ້ວເຂົາກໍມີພັນທະກັບອາເມລິກາ ເຂົາມີພັນທະກັບຫຼາຍໆປະເທດ. ນີ້ ດັ່ງນັ້ນເຮົາບໍ່ໄດ້ກັງວົນໃຈຫຍັງຫຼາຍ. ສຳລັບເລື່ອງຣັດເຊຍນີ້ ມີແຕ່ເວລາເທົ່ານັ້ນ. ລອງເບິ່ງຕິ ລອງໃຫ້ມາຍຶດໄຕ້ຫວັນ ເຂົາກໍບອກແລ້ວເດ້ວ່າ ລະວັງເດີ ເຂື່ອນສາມຜາແຕກນີ້ຖ້ວມຮອດລາວໄດ໋ພີ່ນ້ອງ ຖ້ວມຮອດລາວຮອດໄທໄດ໋. ຢາກເຫັນແລ້ວບໍ່? ຢາກເຫັນໄວໆແຫຼະນະ. ປູຕິນໄປບໍ່ລອດ ເວົ້າແນວໃດກໍໄປບໍ່ລອດ. ຢ່າຟ້າວເຈລະຈາ ແກ່ໄປອີກ ແກ່ໄປອີກ. ມັນໄປບໍ່ລອດ ທະຫານມັນໄປບໍ່ລອດ. ປູຕິນຢາກເຮັດ ແຕ່ທະຫານມັນໄປບໍ່ລອດ. ສະບາຍດີທັບທິມ. ນີ້ ດັ່ງນັ້ນໃຫ້ພີ່ນ້ອງຕ້ອງເຂົ້າໃຈວ່າ ເວລານີ້ ສິ່ງສຳຄັນທີ່ສຸດ ຄົນລາວເຮົາຈະຕ້ອງເຮັດຫຍັງ? ກ່ອນອື່ນໝົດ ຄົນລາວທົ່ວໂລກນີ້ນະ ແທນທີ່ຈະຕາຂາວກັນຢູ່ນີ້ ເຮົາຈະຕ້ອງເວົ້າຄວາມຈິງນຳກັນ, ຈິງໃຈຕໍ່ກັນ, ຍື່ນມືມາຫາກັນ, ເປີດໃຈຫາກັນ, ຈັບມືຖືແຂນກັນ, ຄົນລາວທົ່ວໂລກເດ້. ຂ້າພະເຈົ້າພ້ອມແລ້ວ ຈະກາບແທບເທົ້າພວກທ່ານ, ຮ່ວມໄມ້ຮ່ວມມືກັບພວກທ່ານ ເພື່ອບ້ານເພື່ອເມືອງ, ເພື່ອລູກເພື່ອຫຼານ, ເພື່ອອະນາຄົດຂອງລາວ. ເດັກນ້ອຍຄູ່ມື້ນີ້ເຂົາສອນໃຫ້ກຽດຊັງ, ເຂົາສອນໃຫ້ຫູໜວກຕາບອດ, ເຂົາປິດຫູບັງຕາ. ຄົນລາວແທ້ໆ ປາກບໍ່ໄດ້ໄອບໍ່ດັງ, ເອົາແຕ່ສຽງເຈັກສຽງແຈວມາດ່າມາປ້ອຍ. ເຫັນບໍ່ລະ? ເຮົາເຫັນແລ້ວບໍ່ເລື່ອງຂອງມັນນະ? ໂອ້ ເຂົາເຮັດກໍ່ສ້າງເນາະ, ສຽງມັນດັງເຂົ້າມາ ຂໍໂທດເດີ ທາງຂ້າງບ້ານນີ້ນະ. ແປັບດຽວຂໍປິດປ່ອງຢ້ຽມເດີໜຶ່ງ, ສຽງມັນດັງຫຼາຍ. ເຂົາປຸກເຮືອນຢູ່ໃນຂ້າງນີ້ເນາະ, ເຂົາຂະຫຍາຍເຮືອນອອກ. ຍັງບໍ່ພ້ອມດອກ, ເພາະວ່າຕອນນີ້ປະເທດຈີນ ເສດຖະກິດລົ້ມລະລາຍແຮງເດີ້. ໃນຕອນນີ້ນະ ບໍລິສັດຖືກປິດໄປຫຼາຍ, ຄົນຈີນກໍໜີຈາກປະເທດຫຼາຍໃນຕອນນີ້, ຄົງຈະຍັງບໍ່ພ້ອມເນາະ. ນັ້ນນະ ສິ່ງສຳຄັນທີ່ສຸດພີ່ນ້ອງ, ໃຫ້ຄົນລາວເຮົານີ້ຮູ້ຈັກຄວາມຈິງແດ່, ຟັງເອົາແດ່ຄວາມຈິງຫັ້ນນະ. ໄປແຕ່ຟັງຄວາມສັບສໍຍໍຫາງ, ໄປຟັງຕັ້ງແຕ່ຄວາມຍຸຍົງປຸກປັ່ນ. ສາມັກຄີກັນແດ່ລາວເຮົານີ້ນະ, ຮູ້ຈັກແດ່ໂຕເອງໜີຕາຍມາຫັ້ນນະ, ໜີຕາຍມາຈາກຮອດຝຣັ່ງ ຮອດອາເມລິກາ ຮອດການາດາແລ້ວ, ກັບຄືນໄປຍົກຍໍປໍປັ້ນສັດຕູທີ່ຂ້າໂຕເອງ, ທີ່ໄລ່ຂ້າໄລ່ແກງ. ຈັກເຂົາໂຫດ ຈັກເຂົາຫ້ຽມສ່ຳໃດ, ມາຢູ່ສູນເຂົາກໍໄລ່ຈູດຢູ່ສູນ, ເຂົາສົ່ງຄົນມາໄລ່ຂ້າໄລ່ແກງ, ເຂົາສົ່ງຄົນມາຈູດສູນບໍ່ໃຫ້ເຈົ້າຢູ່ໄດ້. ນີ້ນະ ອັນນີ້ ຢາກໃຫ້ຄົນລາວເຮົາຕັດສິນໃຈ, ຢາກໃຫ້ລວມຈິດລວມໃຈກັນ. ຜ່ານມາພວກເຮົາເປັນຫຍັງເຮົາຈັ່ງເສຍ? ຍ້ອນວ່າເຊື່ອບຸກຄົນ, ບາງຄົນກໍເຊື່ອກອງແລ, ບາງຄົນກໍເຊື່ອສຸພັນນະວົງ, ບາງຄົນກໍເຊື່ອສຸວັນນະພູມມາ, ບາງຄົນກໍໂຈມຕີຝ່າຍຂວາ, ບາງຄົນກໍໂຈມຕີຝ່າຍຂວາວ່າຊະນານິກອນ, ບາງຄົນກໍໂທດບຸນອູ້ມ, ບາງຄົນກໍໂທດເຈົ້າຊີວິດ, ໂທດແຕ່ໝູ່, ແຕ່ໂຕເອງບໍ່ໄດ້ເຮັດຫຍັງ. ຖ້າເຮົາຈະໂທດຄົນອື່ນນະ, ເຮົາຈະຕ້ອງເຮັດກ່ອນ, ເຮົາຈະຕ້ອງລົງມືກ່ອນ, ເຮົາຈະຕ້ອງຮ່ວມມືກ່ອນ, ເຮົາຈະຕ້ອງເປັນໜຶ່ງດຽວກ່ອນ. ຂ້າພະເຈົ້າໄປເຫັນນັກການເມືອງລາວນີ້ ບໍ່ເປັນຕາສະແຕກ, ໝາບໍ່ແດກກັນໝົດ. ເຮັດໄປເຮັດມາເຫັນຜົນປະໂຫຍດສ່ວນຕົວ, ເຮັດໄປເຮັດມາຜິດກັນເອງ. ແທນທີ່ຈະຮ່ວມໄມ້ຮ່ວມມື, ແທນທີ່ຈະເປັນນ້ຳໜຶ່ງໃຈດຽວກັນ, ແທນທີ່ຈະເອົາຄວາມຈິງມາຖົກມາຖຽງກັນ, ຫາຈຸດຍຸຕິ, ບໍ່ແມ່ນ. ຄັນເວົ້າບໍ່ຖືກໃຈໄປວັບ, ເວົ້າບໍ່ຖືກໃຈໄປວັບ, ອ້າຍລາວນີ້ນະ ບໍ່ຄົງໝັ້ນ, ບໍ່ຍືນຍົງ, ບໍ່ໜັກແໜ້ນ, ຫູເບົາເອົາງ່າຍ. ລາວແດງມັນເວົ້າວ່າ ນົກຮ້ອງວ່າດີ, ທະນີຮ້ອງວ່າມ່ວນ. ແມ່ນແທ້ໆ. ແຕ່ກີ້ຂ້າພະເຈົ້າກໍໄດ້ຍິນແຕ່ມັນເວົ້າ. ມັນເປັນຫຍັງຈັ່ງເວົ້າຈັ່ງຊີ້? ນົກຮ້ອງວ່າດີ, ທະນີຮ້ອງວ່າມ່ວນ. ມັນວ່າ ພວກບັນດາສະຫາຍນີ້ ມັນວ່າ ອັນນົກຮ້ອງລະວ່າດີ, ທະນີຮ້ອງລະວ່າມ່ວນ. ຂ້າພະເຈົ້າກໍຍັງບໍ່ເຂົ້າໃຈສັບຂອງມັນ. ມາດຽວນີ້ຂ້າພະເຈົ້າມາແປ, ໂອ້ ໝາຍວ່າຄົນບໍ່ມີຫຼັກ. ຜູ້ໃດເວົ້າທາງໃດລະແວ, ຄວາມໝາຍຫັ້ນນະ. ອັນນົກຮ້ອງວ່າດີ, ທະນີຮ້ອງວ່າມ່ວນນັ້ນນະ, ມັນແປວ່າແນວນັ້ນ. ມັນແບ່ງແຍກເບິດ, ຖືກເຂົາແບ່ງແຍກເບິດ. ສຸພັນນະວົງກໍຖືກແກວໃຊ້, ກອງແລກໍຖືກຣັດເຊຍໃຊ້, ຖືກຝຣັ່ງເສດຄອມມິວນິດໃຊ້ ຕໍ່ຕ້ານຝ່າຍຂວາ, ຕໍ່ຕ້ານອາເມລິກາ, ວ່າຕົວເອງເປັນກາງແລະຊິລອດ, ບໍ່ມີທາງ. ສຸວັນນະພູມມາປະກາດເປັນກາງແລ້ວລອດບໍ່? ບໍ່ລອດ. ນຳສາຍກາງມາແລ້ວ ສຸດທ້າຍບໍ່ລອດ. ຄັນແມ່ນໄປຕາມພວກທີ່ວ່າສະເໜີວ່າໃຫ້ອາເມລິກາເຂົ້າມາຕັ້ງຖານທັບໃນລາວ, ຕາຍກໍຕາຍ, ຍັງກໍຍັງ, ຕອນນັ້ນບໍ່ເປັນຫຍັງ. ດັ່ງປະເທດໄທເຂົາເຈົ້າຕັດສິນໃຈໃຫ້ອາເມລິກາເຂົ້າມາຕັ້ງຖານທັບໃນອຸດອນ, ໃນອຸຕະເພົາ, ປະເທດໄທກໍຢູ່ລອດ. ປະເທດໄທກໍມີຄອມມິວນິດຄືກັນໃນຄາວນັ້ນ. ເຫັນບໍ່? Vietnam is slowly incorporating Lao into their country. They did the same thing to Champa Kingdom in the past. ເຂົາກໍຫວັງກືນກິນຄືແນວນັ້ນແຫຼະ ທ່ານເຄຊີ. ເຂົາຫວັງກືນກິນ, ເຮົາກໍຮູ້ຢູ່ແລ້ວວ່າເຂົາຫວັງກືນກິນ. ແຕ່ເປັນຫຍັງເຮົາບໍ່ພ້ອມກັນ? ເປັນຫຍັງເຮົາບໍ່ສາມັກຄີກັນ? ເປັນຫຍັງເຮົາບໍ່ປຸ້ມລຸມກັນ? ແຕ່ມັນກໍເປັນໜ້າທີ່ຂອງຄົນລາວຕົວະ. ຜູ້ໃຫຍ່ໄມ້ສູງບໍ່ມີປັນຍາບໍ່ຊິລວມລູກລວມຫຼານ? ຜູ້ມີຄຸນນະວຸດທິ, ຜູ້ມີຄຸນນະວຸດທິ, ຜູ້ມີອະດີດຜ່ານມານັ້ນ. ດັ່ງນັ້ນ ຂ້າພະເຈົ້າກໍບໍ່ມອງເຫັນໃຜ.